ອຸກໃຈຜົວປະ ຫຼືວ່າອຸກໃຈຄວາມທຸກ ຕອນນີ້? ອຸກໃຈຄວາມທຸກ ຄວາມທຸກຫັ້ນແຫຼະ ບໍ່ໄດ້ອຸກໃຈເລື່ອງຜົວ ອຸກໃຈຄວາມທຸກ. ຜົວນີ້ລືມແລ້ວ ຜົວນີ້. ໂດຍ ເອົາໄປກໍຄືເກົ່າ. ເອົາໄປກໍ ເຂົາບໍ່ມີຫຍັງຄືກັນ. ແມ່ນບໍ່? ໂດຍ. ອຸກໃຈຄວາມທຸກດຽວນີ້ເນາະ. ໂດຍ. ໂອ້ ຫາເງິນຊື້ເຂົ້າຊື້ນ້ຳແບ່ງໃຫ້ພໍ່ກິນນຳແດ່. ໂດຍ ກໍໄດ້ເງິນເພິ່ນແດ່. ຂອງຢູ່ຂອງກິນດອກ ເງິນແລະບໍ່ຂາດ. ແມ່ນບໍ່? ພໍ່ເຂົາບໍ່ໃຫ້ເອົາ. ອັນນີ້ຄວາມຈິງເດ້. ໂດຍ. ຮັກກັນຢູ່ ແຕ່ພໍ່ບໍ່ໃຫ້ເອົາກັບຜົວ. ເອົ້າ. ເພິ່ນກໍບໍ່ມີຫຍັງ ເພິ່ນວ່າບໍ່ໃຫ້ເອົາ. ຫາກໄດ້ຍິນຢູ່ວ່າ ຜູ້ເປັນພໍ່ແດ່ວ່າບອກ. ພໍ່ບໍ່ມັກລູກເຂີຍເນາະ. ຢູ່ໃສເບິ່ງ ມີໃຜເບິ່ງ. ບໍ່ ດຽວນີ້ບໍ່ມີໃຜຢູ່ກັບລາວດຽວນີ້ເນາະ. ຂ້ານ້ອຍກໍລົງມາຢູ່ພີ້. ແຕ່ວ່າເຈົ້ານະຍືນຢູ່ເນາະ. ຍືນ ແຕ່ວ່າບໍ່ມີໃຜຢູ່ ລູກເຕົ້າກໍບໍ່ມີໃຜຢູ່ ແຕ່ວ່າລາວນີ້ບໍ່ມັກລູກເຂີຍ. ລາວຍ້າຍລູກເຂີຍ ບໍ່ມັກ ລາວບໍ່ເອົາ ບໍ່ແຕ່ງ ລາວບໍ່ເອົາ ເພິ່ນນັ້ນກໍບໍ່ມີ. ໂດຍ ພີ່ນ້ອງເອີຍ ເປີດພາບມາອີກບາດນີ້ເດີ ພີ່ນ້ອງເດີເນາະ ມາພົບມາເຈີຢູ່ທີ່ກະຕ໊ອບນ້ອຍເນາະ ກາງທົ່ງນາ ພີ່ນ້ອງເອີຍເນາະ. ເພິ່ນກະບໍ່ໄດ້ເຂົ້າບ້ານເຂົ້າຊ່ອງ ເຮືອນຊານດ້ານແປ້ນເພິ່ນກະບໍ່ມີ ພີ່ນ້ອງເອີຍເນາະ. ບາດນີ້ກະມາປຸກຢູ່ແຖວທົ່ງໄຮ່ທົ່ງນາເນາະ ພີ່ນ້ອງເອີຍ. ກະເປັນເອື້ອຍເນາະ ເອື້ອຍເຜືອ ແຕ່ຄາວແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ຄາວບ່າວຈິດເນາະ ໄດ້ຮັບໜ້າທີ່ເປັນສະພານບຸນເນາະ ພີ່ນ້ອງເນາະ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ຕັ້ງແຕ່ເພິ່ນຖືກໄລ່ໜີເນາະ ອອກຈາກບ້ານຈາກເຮືອນເນາະ ເພາະວ່າເພິ່ນນອນຢູ່ເຮືອນເຂົາເຈົ້າ ພີ່ນ້ອງເອີຍເນາະ. ແຕ່ຄາວ 3 ປີ 4 ປີຄືນຫຼັງເນາະ ພີ່ນ້ອງເອີຍ. ມື້ນີ້ກໍມີແນວຈຸງແນວຈ່ອງຈິດໃຈຢູ່ ໂອ້ ຄືຢາກມາອັບເດດເບິ່ງທາງເອື້ອຍລາວແທ້ ວ່າຊັ້ນນະ ພີ່ນ້ອງເອີຍເນາະ. ພໍມາເບິ່ງກໍຄືເຫັນເລີຍ ພີ່ນ້ອງເອີຍເນາະ. ຫຼັງຈາກວ່າຖືກໄລ່ເນາະ ຫຼັງຈາກວ່າຖືກໄລ່ອອກຈາກເຮືອນຫຼັງນັ້ນເນາະ ເຈົ້າຂອງເຮືອນເພິ່ນມ້າງແລ້ວເນາະ. ປົບມາຢູ່ທົ່ງນາເນາະ. ທົ່ງນານີ້ໜ້າຈະເປັນທີ່ນາເນາະ ທີ່ນາຂອງຕົວເອງ. ເບິ່ງນີ້ກໍໄດ້ ຈາກທີ່ເບິ່ງນີ້ກໍໄດ້ເນາະ ເປັນອັນນີ້ນະ ພີ່ນ້ອງເອີຍເນາະ. ດຽວຊິຖາມເບິ່ງທາງລາວ ເລື່ອງລາວລາຍລະອຽດເປັນແບບໃດມາແບບໃດເນາະ. ຊິຖາມໄຖ່ເບິ່ງໃຫ້ມັນລະອຽດຊັດເຈນເຕັມເຈືອ. ຫຼັງຈາກວ່າປົບມາແຕ່ພຸ້ນນີ້ ມາຢູ່ກະຕ໊ອບນີ້ ພີ່ນ້ອງເອີຍເນາະ. ກະຕ໊ອບນີ້ລາວປຸກຂຶ້ນເອງນະ ຈາກທີ່ຟັງເບິ່ງນີ້ກໍໄດ້. ໄປຊັ້ນ ພີ່ນ້ອງເອີຍເນາະ ຈັ່ງໃດກໍຕາມແຕ່ ທາງບ່າວຈິດເອງເນາະ ຊິເຂົ້າໄປຖາມໄຖ່ FC ຜູ້ເພິ່ນຈື່ເພິ່ນກໍຈື່ເນາະ ອາດຊິບໍ່ຈື່ກໍໜ້າຈະບໍ່ແປກ ເພາະວ່າມັນຫຼາຍປີແລ້ວ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍກາບທັກທາຍສະບາຍດີ FC ທຸກໆທ່ານເດີ ພີ່ນ້ອງເດີເນາະ. ໄດ້ຍິນຂ່າວຄ່າວໆ ທາງຊາວບ້ານຊາວເມືອງເຂົາເຈົ້າວ່າປະກັນເນາະ ຫຼັງຈາກວ່າມາແຕ່ພຸ້ນນະ ມາສ້າງຄອບຄົວຢູ່ນີ້ເນາະ ແຕ່ວ່າຜູ້ເປັນຜົວນະປົບ ພີ່ນ້ອງເອີຍເນາະ ປົບ ຢ້ານຕຳຫຼວດຈັບບໍ ຕຳຫຼວດເຮືອນ ຕຳຫຼວດບ້ານນີ້ແຫຼະ ຢ້ານຕຳຫຼວດຈັບ. ເອົ້າ ຄືບໍ່ຈັບເນາະ ກໍຊິວ່ານີ້ ທາງບ່າວຈິດເອງກໍເລີຍວ່າ ເອົ້າ ຊິມາເບິ່ງມາຊົມນຳກັນ ຖາມໄຖ່ເບິ່ງ ຜົວລາວປົບເລີຍ ພີ່ນ້ອງເອີຍເນາະ ປົບແລ້ວ. ເຮີ ໄປໆ ຊະ ພີ່ນ້ອງເດີ ພີ່ນ້ອງເອີຍ ໄປຕິດຕາມຮັບຊົມເບິ່ງໄປນຳກັນ. ພີ່ນ້ອງເອີຍເນາະ ກໍມີທັງພໍ່ເນາະ ພໍ່ເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ພາມາເດ້ ພາບ່າວຈິດມາ. ເຮືອນຖ້າພໍ່ເພິ່ນກໍມີ ພີ່ນ້ອງ ແຕ່ວ່າເປັນກະຕ໊ອບເນາະ ອັນນັ້ນກະຕ໊ອບຮ້າງໆນະ ກະຕ໊ອບຮ້າງໆ ຢູ່ທີ່ບ້ານພຸ້ນແຫຼະ. ຢູ່ທີ່ບ້ານທີ່ນັ້ນພຸ້ນແຫຼະ. ແຕ່ວ່າທາງເອື້ອຍລາວນີ້ຫາຢູ່ຫາກິນມານີ້ ຊິຂຶ້ນໄປຍື່ນໃຫ້ພໍ່ເພິ່ນຢູ່ພຸ້ນ ແບບນີ້ນະພີ່ນ້ອງເອີຍ. ເຮືອນທາງພໍ່ເພິ່ນກະຫັກເຊເບິດແລ້ວ. ດຽວມີໂອກາດຖ້າ FC ຢາກເບິ່ງນີ້ ບໍ່ຈິດຊິພາ FC ໄປເບິ່ງ. ເປັນເຮືອນຫຼັງຫຍ້າເນາະ ເຮືອນຫຼືຖຽງນານີ້ເນາະ? ຖຽງນາ ຖຽງນາ. ໂອ້ ພໍ່ເອີຍ ຖຽງນາ. ສະບາຍດີ. ສະບາຍດີ ສະບາຍດີ. ເມື່ອຍບໍ່ ພາລູກມານີ້? ໂອ້ຍ ກໍເມື່ອຍແລ້ວເນາະ. ອ້າວ ຍ່າງມັນກໍຊິອອກລົມ. ແຕ່ຄາວຍັງນ້ອຍຄືແລ່ນເກັ່ງແທ້ຫວາ? ແຕ່ຄາວເຂົ້າໂຮງຮຽນແຕ່ກີ້ມາໄກລະບໍ່ເວົ້າ. ເປັນຈັ່ງໃດລູກເຈົ້ານີ້ ຍ້າຍລົງມາພີ້ຄືຍັງຄືເກົ່າຢູ່? ກໍຢ່າເຂົາແຫຼະ ເຂົາຢູ່ແຕ່ກີ້ ເຂົາກໍຢູ່ກັບຜົວເຂົາ. ກັບຜົວ. ບາດນີ້ຜົວປົບໜີເລີຍກໍໂຍ. ປົບໜີ ເປັນຫຍັງຄືປົບໜີ? ເອົາ ຄືວ່ານັ້ນແຫຼະ ຄືຂ້ອຍເວົ້າໃຫ້ເຈົ້າຟັງຫັ້ນແຫຼ້ວ. ເວົ້າໃຫ້ຟັງຢູ່ ແຕ່ FC ຍັງບໍ່ຈັກ ເປັນຫຍັງຄືປົບໜີ? ເອົາ ຕຳຫຼວດຊິມາມັດຄໍຂ້ອຍເວົ້າຫັ້ນເດ. ເປັນຫຍັງຄືຊິມັດ? ມັດມັນບໍ່ມີສຳມະໂນ ຄົວເດ. ບໍ່ມີສຳມະໂນຄົວ. ເຂົາບໍ່ມີສຳມະໂນ ເຂົາກໍເມືອບ້ານເຂົາແຫຼະ. ສຳມະໂນຕົວເລກ ເຂົາບໍ່ມີຫຍັງ ບໍ່ມີ ມັນບໍ່ມີຫຍັງເບິດ. ໄປຍົກຍ້າຍຍົກນີ້ກໍບໍ່ມີ. ແມ່ນບໍ່? ແມ່ນແຫຼະ. ພຸ້ນທາງເອື້ອຍ ເອົາເອື້ອຍ ສະບາຍດີເອື້ອຍ. ເບິ່ງໆ ຊະເບິ່ງ ມາຟັງເບິ່ງທາງເອື້ອຍເພິ່ນວ່າກ່ອນຊັ້ນເດີ. ເບິ່ງໆ ຄືປ່ຽນໄປຫຼາຍແທ້ເອື້ອຍ ໂຊມແຮງແທ້. ໂຊມມັນທຸກເນາະ ຫາເງິນຊື້ເຂົ້າກິນ. ຫາເງິນຊື້ເຂົ້າກິນ. ກິນຫຍັງຊະອັນນີ້? ເຂົ້າເຈົ້າ. ກິນເຂົ້າເຈົ້າ? ໂດຍ. ອີ່ມແລ້ວ? ອີ່ມແລ້ວ. ກິນເຂົ້າເຈົ້າກັບຫຍັງ? ປາແດກ. ໃສ່ເບິ່ງດູໝໍ້ມັນມີຫຍັງ. ອັນນີ້ບໍ່ເຂົ້ານະ. ກິນເຂົ້າເຈົ້າກັບປາແດກ. ເຮັດປາແດກນະ. ປາແດກ. ຈະຕັກມາໃສ່ເຂົ້າບໍ່? ແມ່ນ. ໂອ້ ເຈົ້າຈື່ເຮົາໄດ້ຢູ່ບໍ່ເອື້ອຍ? ເຈົ້າວ່າຄ້າຍໆຄາໆຢູ່ ຈຳໄດ້ບໍ່ໄດ້. ບໍ່? 2 ປີ 3 ປີເລີຍ. 2-3 ປີຄືນຫຼັງມາ. ແມ່ນ. ຕັ້ງແຕ່ເອົາເຂົ້າມາໃຫ້ພຸ້ນ. ໂອ້ ຕັ້ງແຕ່ຢູ່ສວນກ້ວຍພຸ້ນ ແມ່ນບໍ່? ແມ່ນໆ ກ້ວຍພຸ້ນ ແຕ່ເຮືອນຫ້າງບັກກົບພຸ້ນ. ເຈົ້າມາຢູ່ນີ້ຕິເອື້ອຍຕິ? ແມ່ນ. ຫຼັງຈາກວ່າຖືກໄລ່ມາແຕ່ພຸ້ນ ເຈົ້າກໍມາພີ້ບໍ່? ກໍມາຢູ່ພີ້ແຫຼະ. ໂອ້ ປຸບມາພີ້ກະ ອັນນີ້ເດ້ສະ ເປັນເຄື່ອງແບບນີ້ ເຈົ້າເອົາມາແຕ່ໃສ? ໄປຫາເອົາເອງ ເອົາມາຢູ່ນາເອງ ມາເຮັດນຳຫຼານ ຫຼານມາເຮັດໃຫ້. ນຳຫຼານ. ໂອ້ ຫຼານຊຸມມາຈຳນຳກິນນີ້ແຫຼະ. ບໍ່? ໂດຍ. ບາດນີ້ມາແຕ່ພຸ້ນ ບາດນີ້ໄດ້ຜົວບາດນີ້ ແມ່ນບໍ່? ກໍມັນໄດ້ຜົວ ໄດ້ມາແຕ່ບ້ານ ແລ້ວກໍລົງມາຢູ່ນີ້ກໍມາໄດ້ຜົວ. ໄດ້ຈັກປີແລ້ວ ໄດ້ຜົວ ຢູ່ນຳຜົວ? ບໍ່ພໍປີນະ. ບໍ່ພໍປີຊ້ຳ? ໂດຍ. ໂອ້ ບາດນີ້ນະ ປະກັນບາດນີ້? ເພິ່ນເມືອບ້ານເພິ່ນ ເພິ່ນບໍ່ມີຫຍັງເດ້ ສຳມະໂນກໍບໍ່ມີ ຫຍັງກໍບໍ່ມີ. ບໍ່? ໂດຍ. ຍັງຮັກກັນຢູ່ບໍ່? ເພິ່ນໄປຄົນລະທາງ ເພິ່ນກໍໄປບ້ານເພິ່ນແລ້ວ. ກ່ອນເພິ່ນຊິໄປ ເພິ່ນເວົ້າແນວໃດກັບເອື້ອຍ? ກໍບໍ່ໄດ້ບອກ ໄປເລີຍ. ບໍ່? ໄປແລ້ວກໍໄປໂລດ. ເອົ້າ ບໍ່ໄດ້ບອກວ່າ ເອົ້າ ຂ້ອຍເມືອເດ້ເຮີ້ຍ ມັນ ບໍ່ໄດ້ເວົ້າໃຫ້ຟັງ. ກໍຕື່ນມາກໍບໍ່ເຫັນແລ້ວ ນີ້ກໍໄປໜຶ້ງເຂົ້າ. ເຈົ້າບໍ່ໄດ້ເມືອຕາມບໍ່? ບໍ່. ໂອ້ ບໍ່ໄປ. ຢູ່ນຳກັນບໍ່ພໍປີ. ໂດຍ. ອັນນີ້ເຈົ້າເຮັດເອງເບິດນີ້? ແມ່ນ ຂໍໄມ້ເຂົາ ອັນນີ້ກະ. ໂອ້ ຂໍໄມ້ບ້ານເຂົາ? ໂດຍ. ມາເຮັດເອງເນາະ? ສັບຟາກເອງ. ສັບກັບໄມ້ກັບຟາກເຮັດເອງເລີຍ? ໂດຍ. ໂອ້ ໂດຍ ພີ່ນ້ອງເອີຍ. ມັນບໍ່ມີເນາະ ເຮັດເອງມື້ນີ້ນະ. ບາດນີ້ເປັນຈັ່ງໃດ ເຂົາ ຄືເວົ້າແຕ່ກ່ອນຊິໄປນີ້ ເຂົາບໍ່ໄດ້ວ່າຫຍັງເນາະ? ໂດຍ ກໍບໍ່ໄດ້ເວົ້າຫຍັງ ບໍ່ໄດ້ບອກອີ່ຫຍັງໃດ. ແຕ່ວ່າສາເຫດນີ້ ຍ້ອນວ່າບໍ່ມີສຳມະໂນຄົວ? ກໍໃນບ້ານເຂົາກໍບໍ່ໃຫ້ຢູ່ເດ້ ມັນບໍ່ມີຫຍັງເດ້. ໂອ້ ທາງພຸ້ນກໍເປັນຄົນຕົກຫຼົ່ນ ບ້ານໃດກໍທາງນັ້ນ? ບ້ານນາແພກ. ບ້ານນາແພກ. ເພິ່ນກໍບໍ່ມີພໍ່ມີແມ່ຄືກັນແຫຼະ ເພິ່ນກໍຢູ່ກັບເອື້ອຍກັບນ້ອງ. ແມ່ນບໍ່? ໂດຍ. ເປັນຄົນບໍ່ມີພໍ່ມີແມ່ຄືກັນເນາະ. ໂອ້ ໄດ້ຜົວມາ ເພິ່ນກໍເຮັດສ້າງຢູ່ແລ້ວວ່າ ພາກັນສ້າງກະຊາຢູ່ແລ້ວວ່າ. ກໍເຮັດໄປປານນັ້ນແຫຼະ ຮັບຈ້າງຢູ່ວັນໆນະ. ແມ່ນບໍ່? ໂດຍ. ເອົ້າ ບັດອັນນ່າ ຜົວຊິໜີ ບັດບໍ່ໄດ້ບອກ ບໍ່ຮູ້ຊັ້ນຕິ? ບໍ່ຮູ້ ຕື່ນມາເຊົ້າມາເອົາ ກຳລັງບອກວ່າໜຶ້ງເຂົ້າເລີຍ ຈະໄປຕະຫຼາດ ບໍ່ເຫັນແລ້ວ. ຕື່ນມາ ຕື່ນຕອນເຊົ້າ. ຕື່ນຕອນເຊົ້າ. ໂດຍ. ຕື່ນເຊົ້າໆມາເຮັດແນວໃດເກາະບັດນີ້? 6 ໂມງນີ້ກໍວ່າ ໜຶ້ງເຂົ້ານີ້ເດີ ວ່າຊິໄປຕະຫຼາດແລ້ວ. ເຈົ້ານະ? ໂດຍ ໄປຂາຍພວກໜໍ່ໄມ້ ມາບໍ່ເຫັນແລ້ວ ເອົາໄປບໍ່ໄດ້ບອກ. ເຈົ້ານະໄປແລ້ວ? ຍັງບໍ່ທັນໄປ ແລ້ວເພິ່ນນະໄປກ່ອນ. ເຈົ້າໄປຕະຫຼາດແລ້ວ? ຍັງບໍ່ທັນໄປ. ຍັງຄ້າງໝໍ້ເຂົ້າຢູ່ ເພິ່ນນະໄປກ່ອນແລ້ວ ບໍ່ໄດ້ບອກເລີຍ ກໍເລີຍບອກ ເອົ້າ. ຕອນເພິ່ນໜີນະ ເພິ່ນຍັງຢູ່ ເຈົ້າຍັງຢູ່ນີ້ຢູ່? ຢູ່. ເພິ່ນໜີໄປກໍບໍ່ໄດ້ບອກ ຂຶ້ນມາໃນນີ້ກໍຊອກຫາກໍບໍ່ເຫັນ ເອົາໄປແລ້ວ ບໍ່ໄດ້ລ່ຳລາເລີຍ ໄປບອກເລີຍ. ທາງນີ້ກໍເລີຍໜຶ້ງເຂົ້າສຸກຈຶ່ງໄດ້ໄປຕະຫຼາດ. ໂອ້ ແຕ່ວ່າສາເຫດນີ້ເຈົ້າຮູ້ວ່າລາວບໍ່ມີສຳມະໂນຄົວ? ໂດຍ. ແລະທາງບ້ານທາງນີ້ກໍເພິ່ນກໍ ເພິ່ນກໍຮັບບໍ່ໄດ້. ຮັບບໍ່ໄດ້ເນາະ. ບໍ່ມີໜັງສື ໜັງສືເພິ່ນກໍບໍ່ເອົາແລ້ວ. ໂອ້ ໂດຍ ພີ່ນ້ອງເອີຍ ກັບເມືອຢູ່ບ້ານເພິ່ນ. ກັບເມືອຢູ່ບ້ານເພິ່ນ. ໂດຍ. ສົມມຸດວ່າເພິ່ນກັບມາອີກເດ້ ເອື້ອຍຊິໃຫ້ເພິ່ນມາຢູ່ນຳຢູ່ບໍ່? ຢ້ານບໍ່ກັບມາ. ບໍ່ກັບມາບໍ່? ໂດຍ. ກັບມາລາວຢ້ານເດ້ເນາະ. ໂດຍ. ເພິ່ນກໍທຳມາຫາກິນຢູ່ບ້ານເພິ່ນ. ແມ່ນບໍ່? ແມ່ນ. ແລ້ວເຈົ້າມາແຕ່ໃສກິນນີ້? ມາຈາກອະນາໄມເດ້. ໄດ້ບໍ່? ເຕັມກະຕ່າຢູ່ໃນຕະຫຼາດ. ໃສນະ? ໃນກະຕ່າ. ມີແຕ່ໜໍ່ໄມ້ໄລ່ຕະ. ມີແຕ່ໜໍ່ໄມ້ໄລ່. ໜ່ວຍນ້ອຍໆ ມັນບໍ່ແໜງມັນ. ຫາມາເຈົ້າຊິເຮັດແນວໃດບາດນີ້? ເອົາໄປຂາຍມື້ອື່ນເຊົ້າ. ໄປຂາຍ. ໂດຍ. ຂາຍມາຊື້ເຂົ້າບາດ. ໂດຍ. ໂອ້ ໂດຍ ພີ່ນ້ອງເອີຍ ເອົ້າ ນີ້ກະບໍ່ໄດ້ມາເຫິງ ກະຊື້ຂອງຕິດໄມ້ຕິດມືມານີ້ແຫຼະເອື້ອຍ ເລັກໆນ້ອຍໆເນາະ. ຄາວແຕ່ກີ້ກະຄືວ່າແຫຼະ ພີ່ນ້ອງເອີຍເນາະ ແມ່ນ ເຄີຍຊົດຊ່ວຍເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນບອກຢູ່ ເດີ ນອນຢູ່ຊີ້ແຫຼະເນາະເອື້ອຍເນາະ. ໂດຍ ກໍນອນແບບນີ້ແຫຼະ. ນອນຢູ່ພີ້ປ່າຊ້າ ບໍ່ຄ່ອຍວ່າເດ້. ປ່າຊ້າຊະບໍ່? ບໍ່ ນັ້ນນະ ອັນນີ້ທາດພໍ່ເຖົ້າ. ເປັນທາດເນາະ. ແມ່ນເດີ. ທາດພໍ່ເຖົ້າແມ່ເຖົ້າ. ນ້ຳໃນເດ້ ເຈົ້າກິນຢູ່ໃສ? ໄປຕັກເອົາສ້າງ. ຕັກເອົາສ້າງບໍ່? ທາດພໍ່ເຖົ້າແມ່ເຖົ້າ. ໂອ້ ຕື່ນເຊົ້າມາເຈົ້າຕ້ອງໄປຄູ່ມື້ບໍ່? ໂດຍ ໄປຫາແນວຂາຍ. ມາຢູ່ເປັນ ໄປຫາແນວຂາຍບໍ່? ໂດຍ. ໂອ້ 2 ປີທີ່ແລ້ວນີ້ ເຈົ້າກໍບຸກມາແບບນີ້ຕະຫຼອດ? ບຸກມາແບບນີ້ຕະຫຼອດນະ. ອັນນີ້ກໍໜໍ່ໄມ້ໄປຕອນເຊົ້າ ວັນນີ້ໄປຊາຍກິນນີ້. ມັນຫຍັງກໍເບິ່ງດູ. ອັນນີ້ກໍໜໍ່ໄມ້. ໄປເບິ່ງດູ. ໂອ້ ໜໍ່ໄມ້ ຫາໜໍ່ໄມ້ນີ້ຊື້ເຂົ້າແມ່ນບໍ່? ໂດຍ. ໂອ້ຍ ໄປຂາຍຢູ່ໃສບັດນີ້? ຕະຫຼາດນີ້ເດ້ ດົງເຫັນນີ້. ເຂົ້າໄປຂາຍຢູ່ຕະຫຼາດດົງເຫັນເລີຍ. ໂດຍ. ໂອ້ ຫາໜໍ່ໄມ້ ໂອ້ ໄດ້ມາກະເຂົ້ານ້ຳຊ່ຳປາກັບພໍ່ແມ່ນບໍ່? ຊື້ກິນກັບພໍ່ກັບນ້ອງ. ໂອ້ຍ ພີ່ນ້ອງເອີຍເນາະ. ຄືວ່າອັນນັ້ນໄດ໋ເອື້ອຍ. ຕອນນັ້ນຄືມາລົດມໍໄຊ ບັດມາລົດໃຫຍ່. ໄດ້ເດ້ ມີລົດໃຫຍ່ເດ້ ບັດນີ້ເດ້ເນາະ. ຄົນເຮົາມັນກໍມີການປ່ຽນແປງຫັ້ນແຫຼະເບາະ. ເຈົ້າກໍຈາກທີ່ບໍ່ມີກະຕ໊ອບເປັນຂອງຕົວເອງ ກໍມາເປັນຂອງຕົວເອງແບບນີ້ນີ້. ກໍມີແຫຼະ ເອົາແບບນີ້ແຫຼະ. ແບບນີ້ເລີຍຕິ? ໂດຍ. ໂອ້ ເນາະ ຟ້າລົມຝົນຕົກເປັນຈັ່ງໃດເອື້ອຍ? ມັນກໍຮົ່ວ. ຮົ່ວບໍ່? ໂດຍ. ແລ້ວຈັ່ງວ່າ ຄິດວ່າມາສ້າງຄອບສ້າງຄົວນະຊິໄດ້ ແຕ່ມັນບໍ່ໄດ້. ບໍ່ໄດ້ຕິ? ມັນບໍ່ໄດ້ແລ້ວ ມັນບໍ່ໄດ້ມີສຳມະໂນຕົວນີ້. ບໍ່ໄດ້ມີໃບຍົກຍ້າຍມາ. ເຮັດບັນນາແພກ ເຮັດຄາບັນນາແພກມານີ້ ມັນຊິໄກຫຍັງ? ເຂົ້າໃຈ ເຂົ້າໃຈ. ມີແຕ່ວ່າເຂົາເສຍເງິນໃຫ້ແຫຼະ. ແມ່ນໆ ແຕ່ວ່າເພິ່ນຕ້ອງການບໍ່? ຕ້ອງການເງິນບໍ່ໃນຄວາມເປັນຈິງ? ຮະ? ທາງບ້ານເພິ່ນຕ້ອງການເງິນບໍ່? ເພິ່ນ ພໍ່ບ້ານເຂົາຢາກໄດ້ເງິນ. ເຂົາບໍ່ມີເງິນມາແຕ່ງມາຂໍເດ້ ເຂົາບໍ່ ມີເງິນມາແຕ່ງມາຂໍ. ໂດຍ. ພີ່ນ້ອງເຂົາກໍບໍ່ໄດ້ມາ ກໍເລີຍແບບໄປຄົນລະທາງ. ໄປຄົນລະທົ່ງຄົນລະທາງເລີຍ ພີ່ນ້ອງເອີຍເນາະ. ໂດຍ. ເປັນຈັ່ງໃດ ເຈົ້າຮູ້ສຶກແນວໃດ ຕັ້ງດຽວນີ້? ກໍ ໄປແບບນີ້ແຫຼະ ຫາກິນໄປວັນໆນີ້. ຫາກິນໄປວັນໆ. ໂດຍ. ຮູ້ສຶກທໍ້ຢູ່ບໍ່ໃນຕົວເອງນີ້? ກໍທໍ້ຢູ່ບາງເທື່ອ. ທໍ້ຢູ່ບໍ່? ເຮັດມາແບບນີ້ ລາວລຳບາກຕັ້ງແຕ່ຢູ່ກໍບໍ່ມີບ່ອນຊົນພຸ້ນໃດ໋ ພີ່ນ້ອງເອີຍ ມາພີ້ກໍຍັງລຳບາກຄືເກົ່າຢູ່ເນາະ. ໂດຍ. ໂອ້ຍ. ຖ້າຝົນຕົກມັນກໍຮົ່ວເບິດແຫຼະ ກໍບໍ່ໄດ້ດີ ມັນກໍແບບຫຼົບເອົາ. ອຸກໃຈຜົວປະ ຫຼືວ່າອຸກໃຈຄວາມທຸກ ຕອນນີ້? ອຸກໃຈຄວາມທຸກ ຄວາມທຸກຫັ້ນແຫຼະ ບໍ່ໄດ້ອຸກໃຈເລື່ອງຜົວ ອຸກໃຈຄວາມທຸກ. ຜົວນີ້ລືມແລ້ວ ຜົວນີ້. ໂດຍ. ເອົາໄປກໍຄືເກົ່າ. ເອົາໄປກໍ ເຂົາບໍ່ມີຫຍັງຄືກັນ. ແມ່ນບໍ່? ໂດຍ. ອຸກໃຈຄວາມທຸກດຽວນີ້ເນາະ. ໂດຍ. ໂອ້ ຫາເງິນຊື້ເຂົ້າຊື້ນ້ຳແບ່ງໃຫ້ພໍ່ກິນນຳແດ່. ໂດຍ. ກໍໄດ້ເງິນເພິ່ນແດ່ ຂອງຢູ່ຂອງກິນດອກ ມັນເງິນແລ້ວຜູ້ຂາດ. ເງິນແດ່ ແລ້ວແຕ່ມັນດອກນະ. ກໍພຽງລູກເຕົ້າກຸ້ມເນາະພໍ່ເນາະ. ກໍກຸ້ມເຂົາເອງກໍຢ່າດອກ. ແຕ່ພໍ່ກໍບໍ່ມີຄົນຫາໃຫ້ກິນເນາະ. ໂດຍ. ແມ່ນໆໆ ກໍລາວກໍສູ້ຊ່ຳທີ່ລາວສູ້ໄດ້ແຫຼະ ເອື້ອຍເຜືອກໍໄດ້ ພີ່ນ້ອງເອີຍເນາະ. ວ່າ ໂອ້ຍ ກໍສູ້ໄປແບບນີ້ແຫຼະ. ມື້ໃດເມື່ອຍກໍບໍ່ໄປ ມື້ໃດນັ້ນບໍ່ເມື່ອຍກໍໄປ. ບາງທີກໍທໍ້ເລີຍ. ທໍ້ບໍ່? ໂດຍ. ໄປຫາຂຸດກະປູ ໄປຫາຂຸດກະປູ ໄປຫາຂຸດກະປູເນາະ. ໂດຍ. ຂາຍ ກະປູ ຫາໜໍ່ໄມ້ ໄປຫາໜໍ່ໄມ້ ໄປຫາໜໍ່ໄມ້ ຫາຂຸດກະປູ ຫາໜໍ່ໄມ້ ພີ່ນ້ອງເອີຍເນາະ. ແຕ່ວ່າທີ່ທາງນີ້ມັນເປັນທີ່ຂອງຕົວເອງບໍ່? ບໍ່. ທີ່ຂອງໃຜຊັ້ນ? ຂອງເພິ່ນ. ໂອ້ ຂອງທາງສະພໍ່ນີ້. ໂດຍ. ອາໄສຢູ່ນຳດິນສະພໍ່ນີ້ແຫຼະເນາະ. ເອົາ ປັນໃຫ້ລູກຢູ່ດອກວ່າ. ໂອ້ຍ ມັນກໍຊິມົ້ມໄປໃສ? ເອົາ ຢູ່ນຳກັນນີ້ແຫຼະເນາະ ເບິ່ງແຍງພໍ່ກະ ພໍໄດ້ປຸກທີ່ທາງ ພໍໄດ້ຊົນຢູ່ເນາະ. ໂດຍ ໂດຍ. ແຕ່ເຂົ້ານີ້ເຮັດນາແຕ່ລະປີນີ້ໄດ້ຈັກຊອບນີ້? ນ້ອງເຮັດບໍ່ປີນີ້ກະ. ມັນບໍ່ມີຫຍັງ ຫຍັງກໍບໍ່ມີ ຫຍັງກໍບໍ່ມີ ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ໂດຍ. ປາຍຊອບຫຍັງວະ ໄດ້ເຂົ້າ 10 ປາຍຊອບ. ຄອບຄົວເຂົາກໍກິນເນາະ. ເຂົາກໍກິນຂອງເຂົາ. ໂອ້ ຄັນບໍ່ອັນນັ້ນ ຄັນບໍ່ລາວບໍ່ເສຍ ອັນຮັບເງິນກໍເອົາຫັ້ນ ມັນກໍໄດ້ 15 ເຕັມແຫຼະ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ຮັບເງິນເຂົາ ຮັບເງິນເຂົາມາຊື້ປຸ໋ຍດຽວ ນີ້ກໍເອົາກິນເອງ ເຂົາກໍຫັກເອົາຄ່ານີ້ ແຕ່ເຈົ້ານີ້ບໍ່ໄດ້ຫຍຸ້ງກ່ຽວກັນນຳໄຮ່ນຳນາ ບໍ່ໄດ້ຫຍຸ້ງກ່ຽວເລີຍ ມີແຕ່ຫາເງິນຊື້ເຂົ້າເຈົ້ານະເນາະ. ໂດຍ ໂດຍ. ມັນບໍ່ມີລົດບໍ່ມີຫຍັງແລ້ວກໍບໍ່ໄດ້ເຮັດແລ້ວ. ໄປຊ່ອຍເອື້ອຍຊ່ອຍນ້ອງເຂົາໃຫ້ກິນກິນ. ແມ່ນບໍ່? ໂດຍ. ເອື້ອຍນ້ອງກໍຄອບຄົວເຂົາບັດນີ້ຕິ? ໂດຍ ໂດຍ. ນ້ອງກໍຄອບຄົວນ້ອງ. ແມ່ນແລ້ວ ເຂົາກໍຍັງລຳບາກພໍເຂົາເນາະ. ໂດຍ. ເຂົາກໍລຳບາກພໍຕາຍແລ້ວເຂົາ. ເອີຍ ເປັນຕົວຜູ້ດຽວບັດ ລູກເພິ່ນແຮງສີ່ຄົນຫ້າຄົນ. ແມ່ນໆໆ ບໍ່ຕິ ບໍ່ຕິ ພີ່ນ້ອງ. ເຈົ້າຢາກຂຶ້ນໄປຢູ່ເທິງບ່ອນເກົ່າຢູ່ບໍ່? ຢູ່ແບບນີ້ແຫຼະ. ຢູ່ແບບນີ້. ໂດຍ. ຢ່າວ່າຈະຂຶ້ນໄປຢູ່ບ່ອນເກົ່າ. ດິນເພິ່ນ. ເພິ່ນຊື້ໃຫ້ ເພິ່ນໃຫ້ຊື້. ຢາກຂຶ້ນໄປຢູ່ບ່ອນເກົ່າຢູ່ບໍ່ລາວ? ເພິ່ນໃຫ້ຊື້. ຢູ່ສວນກ້ວຍ. ໂດຍ ພີ່ນ້ອງເອີຍ. ຢູ່ແບບນີ້ແຫຼະກໍສະບາຍ. ເພິ່ນບໍ່ໃຫ້ ບໍ່ ອ້າວ ຈັ່ງວ່າແຫຼະ. ເປັນດິນລູກເພິ່ນເດ້. ໂອ້ ດິນລູກເພິ່ນ. ໂດຍ. ສະແດງວ່າເຈົ້ານີ້ບໍ່ມີຫຍັງ. ຍັງເວົ້າບໍ່ໄດ້ບໍ່? ເວົ້າບໍ່ໄດ້ເນາະ. ຍັງຄືເກົ່າຢູ່ບໍ່ ຕັ້ງແຕ່ກີ້ພຸ້ນກໍໄດ້? ໂອ້ຍ ພີ່ນ້ອງເອີຍເນາະ ຢູ່ແບບນີ້ໄປແບບນີ້ແຫຼະ. ສູ້ໄປ. ສູ້ແດ່ ສາ ອົດເອົາເນາະ ໂດຍ ອົດເອົາ ສູ້ເອົາກ່ອນ. ອັນນີ້ກະເຮົາມາເບິ່ງ ໂອ້ຍ ເອື້ອຍເອີຍວ່າ 2 3 4 ປີກໍຍັງຄືເກົ່າຢູ່ເນາະ ອັນນີ້ວ່າ ເຮັດໄດ້ຊະເນາະ ບໍ່ມີໄມ້ມີມືເນາະ. ໂດຍ ມີແຕ່ຜູ້ດຽວໜຶ່ງ ພີ່ນ້ອງເອີຍເນາະ ມີແຕ່ຜູ້ດຽວຫາ ມີກໍກິນ ບໍ່ມີກໍຢ່າ. ໂດຍ ແຕ່ ໂອ້ ບໍ່ເວົ້າແນວນັ້ນ ຊິເວົ້າແນວໃດ? ແມ່ນ ມີກໍກິນ ບໍ່ມີແລ້ວກໍອົດ ບໍ່ມີກິນ. ແຕ່ຄືພໍ່ນີ້ ເຈົ້າກຸ້ມຄູ່ຄາບຢູ່ບໍ່ ຫຼືວ່າບັດຫາໄດ້ ບັດໄດ້ເງິນກໍຍື່ນຢູ່ ບັດບໍ່ມີກໍບໍ່ໄດ້ຍື່ນ. ອົດຄືກັນເລີຍ ອົດຄືກັນ. ເຮົາຫາໄດ້ກຸ້ມປາກເຕັງກໍຖືວ່າບຸນແລ້ວເນາະ. ໂດຍ ພໍ່ກໍເຖົ້າແກ່ແລ້ວ ພໍ່ກໍໄດ້. ໂດຍ ແມ່ເສຍປະກໍ 23 ປີ. ແມ່ກໍເສຍປະແລ້ວເນາະ. 23 ປີແລ້ວ. ພໍ່ກໍບໍ່ມີຄົນເບິ່ງຄົນແຍງເດ້ ພໍ່ກໍໄດ້ ຢູ່ໄປວ່າຊີ້ແຫຼະ. ມີແລ້ວກໍເພິ່ນກິນ ບໍ່ມີແລ້ວກໍບໍ່ໄດ້ຍື່ນ. ຫາໄດ້ກໍຍື່ນ ໄດ້ກົບຂຽດກໍຍື່ນເພິ່ນຢູ່. ຍື່ນກົບຍື່ນຂຽດ. ໂດຍ ຖ້າໄດ້ກໍ ຖ້າບໍ່ໄດ້ກໍຢູ່ແບບນີ້ລະ ຢູ່ແບບນີ້ເນາະ. ໂດຍ ເພິ່ນກໍຢູ່ຊຸມເພິ່ນຢູ່ເຮືອນ ກໍຫາກິນໄປວັນ. ແຕ່ວ່າຊິຂຶ້ນໄປຢູ່ເທິງພຸ້ນບໍ່ໄດ້ ເປັນດິນເພິ່ນ ດິນ ດິນລູກສາວ ລູກສາວເພິ່ນ. ໂດຍ ບໍ່ມີເງິນຊື້ເພິ່ນກໍໄດ້ບໍ່ ບໍ່ມີເງິນຕິ. ເທົ່າໃດເພິ່ນຊິຂາຍ? ຮະ? ເພິ່ນຊິຂາຍເທົ່າໃດ? 60,000 ບໍ່? ອໍ ໂຕ ເບິດຫັ້ນເນາະ. ຢ່າດອກ ມີແຕ່ມື້ນີ້ເຮົາມາຢ້ຽມຢາມຖາມໄຖ່ມື້ນີ້ເນາະ. ໂດຍ ມາຢ້ຽມຢາມກະຄືເກົ່າເຊັ່ນເດີມ ຍັງລຳບາກຄືເກົ່າຢູ່ເນາະ. ໂດຍ ໂດຍ ຜ່ານມາຫຼາຍຟ້າຫຼາຍປີ ພີ່ນ້ອງເອີຍເນາະ ຍັງລຳບາກ ໂອ້ຍເນາະ ຖືວ່າໃນເລື່ອງເອື້ອຍເພິ່ນນີ້ຄືເວົ້າແຫຼະ ພີ່ນ້ອງເອີຍເນາະ ເມື່ອກ່ອນນະ ບໍ່ຈິດມາຫາເພິ່ນ ແຕ່ກີ້ນະ ເພິ່ນໝຸ່ນຢູ່ນຳຕາມ ກະຕ໊ອບນ້ອຍ ກະຕ໊ອບນ້ອຍເນາະ. ເວົ້າງ່າຍຄືໂລງສົບຕິ. ບາດນີ້ນີ້ ຢູ່ໄປບາດນີ້ ອັນນີ້ເນາະ. ໂດຍ ກໍຍັງຢູ່ໄດ້ສ່ຳນີ້. ຢູ່ນີ້ເປັນຈັ່ງໃດ? ຢູ່ນີ້ສະບາຍໃຈຢູ່ບໍ່? ສະບາຍໃຈຂຶ້ນ. ອໍ ແບບເຮົາຫາຫຍັງມັນກໍໃກ້ ໝ່ອງຫານີ້ ຫາໜໍ່ມົງໜໍ່ໄມ້ກໍໃກ້ເດ້. ແມ່ນບໍ່? ໂດຍ ຫາຢູ່ຕາມປ່າ ພີ່ນ້ອງເອີຍເນາະ ຢູ່ບ້ານນີ້ບໍ່ມີເນາະ ບໍ່ມີທີ່ຂອງເປັນຂອງຕົວເອງ ພີ່ນ້ອງເອີຍເນາະ ບໍ່ມີທີ່ເປັນຂອງຕົວເອງ. ໂອ້ຍ ອົດເອົາຊະເອື້ອຍເອີຍ ອົດເອົາເດີ. ໂດຍ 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 ຜູ້ແນ່ມື້ນີ້ນະ ເຮົາມາຢ້ຽມເບິ່ງກ່ອນເນາະ ໂດຍ ໂອກາດໜ້າ ໂອກາດໃນ ຖ້າຫາກວ່າມີໂອກາດ ຊິເຂົ້າມາຢ້ຽມຢາມຖາມໄຖ່ເນາະ. ໂດຍ ໂດຍ ແຕ່ວ່າຂອງທີ່ຈຳເປັນຫຼັກໆເລີຍ ຄືທາງເອື້ອຍຄິດວ່າແນວໃດກໍ ສະເພາະເອື້ອຍຕອນນີ້ ກໍຢາກມີໝ່ອງຢູ່ນະ. ໄດ້ເຮືອນຢູ່. ໂອ້ຍ ຊັ້ນມື້ວັນຈັນພຸ້ນແຫຼະ ຊິໄດ້ພົບກັນ ປະສົບ ຍ່າງເມືອປີນີ້ບໍ່ທັນໄດ້ຮອດລົດ ມາເລີຍເດ້. ອັນນີ້ກໍຢູ່ໄດ້ແຕ່ຍາມແລງ ແລ້ວນີ້ຝົນຕົກກໍຫົວເບິດເລີຍ. ໂອ້ ມີໝ່ອງຊົນໝ່ອງເຊົາຕິ. ໂດຍ ກໍຢູ່ຄົນດຽວ. ໂດຍ ໂອ້ຍ ເນາະ ພີ່ນ້ອງເອີຍ ເນາະ ດຽວບັດນີ້ນະ. ເຮີ້ຍ ເອົາ ສະພຸ້ນໄດ້ສະເດີ ມື້ໜ້າມື້ໃນ ໂດຍ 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 ເຂົ້າມາຢ້ຽມມາຢາມໃໝ່. ໂດຍ ເລື່ອງເຂົ້ານ້ຳຊ້ຳປານີ້ກໍໃຫ້ຍັງຫຼາຍຢູ່ບໍ່ ເຂົ້າດຽວນີ້? ບໍ່ມີແລ້ວ. ຮະ ບໍ່ ຍັງເທົ່ານີ້ບໍ່ເຂົ້ານະ? ເຂົ້າເພິ່ນ ພີ່ນ້ອງເອີຍເນາະ ເຂົ້າຫຍັງ ເຂົ້າເຈົ້າ. ໂດຍ ຍັງເຂົ້າເຈົ້າ ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາຊັ້ນ ສູ້ໆ ໄດ້ເອື້ອຍເດີ. ໂດຍ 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 ສູ້ໆ ສູ້ໆ ມື້ໜ້າມື້ໃນກ່ອນ ພີ່ນ້ອງເອີຍເນາະ ອົດເອົາແຫຼະເນາະ ຄວາມທຸກຄວາມຍາກກໍໄດ້. ສູ້ໄປວັນໆ ສູ້ໄປ ພີ່ນ້ອງເອີຍເນາະ. ເຫັນເພິ່ນແຕ່ຄາວແຕ່ກີ້ FC ຍັງຈຳຈື່ກັນໄດ້ຢູ່ບໍ່ ພີ່ນ້ອງເນາະ? ມື້ນີ້ກໍມາອັບເດດ. ຕອນນີ້ກໍເຖົ້າແລ້ວ. ເຖົ້າແລ້ວບໍ່ຕອນນີ້? ເຮົາຈັ່ງວ່າແມ່ນບໍ່ເອື້ອຍເຜືອນີ້ວ່າ ຄືບໍ່ຄືແທ້ນີ້ວ່າ ປ່ຽນໄປທົ່ວທີບທົ່ວແດນນະບາດນີ້ເນາະ ທຸກຫຼາຍເນາະ. ໂດຍ. ມັນທຸກເດ້ຊະພີ່ນ້ອງເອີຍເນາະ. ມັນທຸກມັນຍາກຄືວ່າຫັ້ນແຫຼະ ເບິ່ງໆ ຊະ ເບິ່ງເດີ ຈັ່ງໃດກໍມີໂອກາດ ຄັນວ່າໄດ້ເຂົ້າມາອີກກໍພຸ້ນແຫຼະ ມີເບີຢູ່ບໍ່? ບໍ່. ບໍ່ມີໂທລະສັບເລີຍ. ບໍ່ມີເນາະ. ໂທລະສັບກໍບໍ່ມີເນາະ. ແຕ່ວ່າເອື້ອຍນີ້ໄປປະມານຊ່ວງໃດມາ? ເອົາ ປະມານຊ່ວງໃດມາແຕ່ລະມື້? ໄປຫາຢູ່ຫາກິນນະ ແມ່ນ ບາງເທື່ອກໍປະມານ 10 ໂມງ 11 ໂມງມາ. ມາ ໄປແຕ່ເຊົ້າ 11 ໂມງມາ. ໂດຍ ຖ້າມັນໄດ້ກໍ ມັນບໍ່ໄດ້ກໍຫາກ່ອນ. ຫາກ່ອນ. ໂດຍ. ຄ່ຳທີ່ສຸດເດ້ຊະ? ກໍຊ່ຳນີ້ແຫຼະ. ໂອ້ ປະມານນີ້ເນາະ ປະມານນີ້ມັນມາ ຄືຕອນນີ້ນະ ເຈົ້າຫາໄດ້ຫາເຈົ້າມາເນາະ. ຍ່າງມາຢູ່ຂໍກິນນ້ຳຫຼານຢູ່ນັ້ນ. ໂອ້. ດີຫຼານນີ້ໄປນຳ. ໂອ້ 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 ນອນຄົນດຽວບາດນີ້. ໂດຍ. ເອີຍເນາະ ເອົາ ພຸ້ນໄດ໋ຊະ ດຽວມື້ໜ້າກ່ອນຊິມາຢ້ຽມເດີ. ໂດຍ ໂດຍ. ຊິມາຢ້ຽມມາຢາມພີ່ນ້ອງເອີຍເນາະ ຫາກມີແຕ່ຢູ່ໃນບ້ານນີ້ແຫຼະ ຫາເງິນຫາຄຳ. ໂດຍ. ຕອນເຊົ້ານະໄປຂາຍຂອງຢູ່ຕະຫຼາດ. ໂດຍ. ໂອ້ ຂາຍຂອງເບິດແລ້ວ ມື້ໃໝ່ຫາໃໝ່ອີກ. ໂອ້ ໃໝ່ກໍຕັ້ງໃໝ່. ຫາໃໝ່ຕັ້ງໃໝ່ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ທໍລະມານ. ທໍລະມານ ທັງພໍ່ເອງກໍ ທໍລະມານຫາເຊົ້າກິນຄ່ຳ. ທັງພໍ່ເອງກໍເຮັດໄດ້ບາດນີ້ ລູກຊິໄດ້ບາດນີ້ ລູກຊິມີເຂົ້າມີນ້ຳກິນເຮັດໄດ້ບາດ? ກໍຈັກແລ້ວ. ບໍ່ຈັກ. ເຈົ້າໄດ້ໃສ ມີເຂົ້າກິນຢູ່ບໍ່? ມີກໍມີໄປວ່າຊັ້ນແລ້ວ. ກິນນຳລູກອັນຜູ້ເຮັດນານີ້ແຫຼະ. ໂອ້ ເຈົ້ານະກິນນຳລູກຜູ້ເຮັດນາ. ແມ່ນ. ແຕ່ຜູ້ນີ້ນະຄືຜູ້ດຽວເລີຍຜູ້ນີ້. ຜູ້ດຽວ ລາວກໍຫາກິນຜູ້ດຽວລາວ. ຂອງກິນຂອງຢາກນີ້ ຖືມັນໄດ້ມັນກໍຂຶ້ນໄປຢືນ. ເງິນຄຳສົມບັດກໍມັນໄດ້ກໍມັນໄດ້ແນ່ ສົມມຸດວ່າມັນຫາໄດ້ ຫຼືວ່າມັນຊື້ເລກຊື້ເບີໄດ້ກໍມັນເງິນ 10 ພັນ 20 ພັນ. ຍັງດີຢູ່ທີ່ວ່າເອື້ອຍລາວບໍ່ປະພໍ່ໄດ້ເນາະ. ຍັງດີຢູ່ ແຕ່ວ່າເອື້ອຍນີ້ ຄືເຈົ້ານີ້ບໍ່ສົນນຳໃຜເລີຍ ແບບໃນເລື່ອງຫາກິນເອງເລີຍເນາະ. ເພາະວ່າຄິດວ່າເຂົາກໍຄອບຄົວເຂົາເນາະ. ແມ່ນໆໆ ເພິ່ນກໍຄອບຄົວເພິ່ນ ນ້ອງໜຸ່ມກໍຄອບຄົວເຂົາ. ໂອ້ ຄຳວ່ານ້ອງໜຸ່ມກໍມີຢູ່ເນາະ ແຕ່ວ່າເຂົາເຈົ້າລ້ຽງພໍ່ລ້ຽງແມ່ໄປກໍວ່າໄປ. ເຈົ້ານີ້ກໍຍື່ນຢູ່ເນາະ. ຍື່ນ ມີກໍບໍ່ມີກໍບໍ່ໄດ້ຍື່ນເພິ່ນ. ໂອ້. ກໍຫາກິນໄປແບບນີ້ແຫຼະ ມີກໍຍື່ນ ບໍ່ມີແລ້ວກໍຢ່າ. ໂອ້. ນ້ອງໜຸ່ມເຂົາກໍຄອບຄົວເຂົາ ຢ່າເຂົາ. ໂອ້ ແຕ່ນ້ອງໜຸ່ມເດ້ສະ ມາຫຼິ້ນມາແອ່ນນຳຢູ່ບໍ່? ກໍລົງມາຫຼິ້ນຢູ່. ຫຼານນ້ອຍໆລົງມາຫຼິ້ນ. ໂອ້ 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 ແຕ່ວ່າເຂົາເຈົ້າໃຫ້ກໍຊ່ຳທີ່ເຂົາເຈົ້າໃຫ້ເນາະ. ໂດຍ. ມັນກໍບໍ່ຄືແບບວ່າເຮົາຢູ່ນຳກັນເດ້ພີ່ນ້ອງ ເຂົາກໍຄອບຄົວເຂົາຄືວ່າແຫຼະ. ກໍບໍ່ຄ່ອຍຂຶ້ນໄປວຸ່ນວາຍເຂົານະ. ຢູ່ແບບນີ້. ຢູ່ພຸ້ນເດ້ສະ ທາງຍາດຕິພີ່ນ້ອງເຂົາເຈົ້າມີທີ່ມີທາງເບິດລະ. ໃຜ? ຢູ່ບ້ານ. ນ້ອງສາວນີ້ ເບິດນັ້ນແຫຼະ. ເອື້ອຍນ້ອງນີ້ແຫຼະ. ມີແຫຼະ. ເຂົາກໍໄປສູ່ລຸງຫາຜົວ ເຂົາກໍມີທີ່ດິນທີ່ດອນ ກໍຫາເງິນຫາຄຳໄດ້ເນາະ. ໂດຍໆ. ຄືທາງເອື້ອຍນີ້ອາໄສດິນຕອນນີ້ເນາະ. ໂດຍ. ດິນນານີ້ໄດ໋ພີ່ນ້ອງເອີຍເນາະ. ດິນດອນນີ້ແຫຼະໝ່ອງຢູ່. ໝຸນຢູ່ປ່າ. ລຳບາກ. ແຕ່ວ່າຢູ່ໄດ້ຕະຫຼອດໄດ້ບໍ່ທີ່ນີ້? ຢູ່ໄດ້ຕະຫຼອດ. ຢູ່ໄດ້ຕະຫຼອດເນາະ. ໂດຍ. ພີ່ນ້ອງເອີຍ ພໍເຂົ້າໃຈໄດ້ລະ ຢ້ານວ່າ FC ເພິ່ນ ຜູ້ເພິ່ນເບິ່ງເພິ່ນຊົມ ຍັງວ່າ ຢູ່ໃນນີ້ຕະຫຼອດເລີຍເນາະ. ໂດຍ. ບໍ່ໄດ້ໄປໃສ ເພາະວ່າຢູ່ບ້ານບໍ່ມີທີ່ເປັນຂອງຕົວເອງ. ບໍ່ມີ. ບໍ່ມີທີ່ເປັນຂອງຕົວເອງເດ້ ໂດຍ ພີ່ນ້ອງເອີຍເນາະ. ໄປສະໄປ ດຽວມື້ໜ້າເດີ ຊິມາຢ້ຽມມາຢາມເອື້ອຍເອີຍ. ສະບາຍດີ ສະບາຍດີ ສູ້ໆຫັ້ນແຫຼະເນາະ. ພໍ່ເອີຍ ລູກໄປວຽກຕໍ່ກ່ອນໄດ໋ ໄປວຽກຕໍ່ກ່ອນ. ເຮົາກໍເມືອ ເຮົາກໍເມືອຄືກັນ. ເມືອຄືກັນບໍ່ບາດນີ້? ເມືອໃດ ເມືອໃດ. ນ້ຳເດີ ນ້ຳ. ນ້ຳເນາະ ດື່ມນ້ຳ. ໂອເຄ ຂອບອົກຂອບໃຈ. ເດີ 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 ດື່ມ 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 ດື່ມ. ໂອ້ ໂອ້ຍ ເອົາ ພີ່ນ້ອງເອີຍເນາະ ນີ້ເດ້ ບ່ອນພັກບ່ອນເຊົາເພິ່ນເດີ ພີ່ນ້ອງເດີເນາະ. ຢູ່ມານີ້ 2 ປີແລ້ວຕິເອື້ອຍ? 2 ປີແລ້ວວ່າຊັ້ນ. ນີ້ເດ້ ຢູ່ແບບນີ້ພີ່ນ້ອງເອີຍເນາະ. ໂອ້ ໜໍ່ໄມ້ເພິ່ນຕຽມໄປຂາຍເນາະ ໜໍ່ໄມ້ໄລ່ເລີຍພີ່ນ້ອງເອີຍເນາະ ຕຽມໄປຂາຍ. ເຮີ ຢູ່ຄົນດຽວງອມໆ ອົດເອົາ ເອົາ ສູ້ໆ ຫັ້ນແຫຼະ. ຜູ້ເປັນຜົວກໍບໍ່ຢູ່ແລ້ວບາດນີ້. ໂດຍ ຄິດຮອດຢູ່ບໍ່? ບໍ່ຄິດຮອດເລີຍ? ໂດຍ ຄຽດແຫຼະເນາະ. ໂດຍ ໄປບໍ່ບອກບໍ່ລາກັນນີ້ ແມ່ນບໍ່? ໂດຍ ໄປບໍ່ບອກ ນີ້ເຈົ້າວ່າລາວຢ້ານເນາະ ແມ່ນບໍ່? ລາວຢ້ານຕຳຫຼວດບ້ານນີ້ແຫຼະເນາະ ແມ່ນບໍ່? ຈຸກອີເພິ່ນໃຫ້ ເພິ່ນບໍ່ໃຫ້ເອົາ ແມ່ນບໍ່? ພໍ່ເຂົາບໍ່ໃຫ້ເອົາ. ອັນນີ້ຄວາມຈິງເດ້. ໂດຍ ຮັກກັນຢູ່ ແຕ່ພໍ່ບໍ່ໃຫ້ເອົາກັບຜົວ. ເອົ້າ ເພິ່ນກໍບໍ່ມີຫຍັງ ເພິ່ນບໍ່ໃຫ້ເອົາ. ຫາກໄດ້ຍິນຢູ່ວ່າ ຜູ້ເປັນພໍ່ແດ່ວ່າບອກ. ພໍ່ບໍ່ມັກລູກເຂີຍເນາະ. ມີໃຜເບິ່ງ ມີໃຜເບິ່ງ. ໂອ້ ດຽວນີ້ບໍ່ມີໃຜຢູ່ກັບລາວດຽວນີ້ເນາະ. ຂ້ານ້ອຍກໍລົງມາຢູ່ພີ້. ໂອ້ ແຕ່ວ່າເຈົ້ານະຍືນຢູ່ເນາະ. ຍືນ ແຕ່ວ່າບໍ່ມີໃຜຢູ່ ລູກເຕົ້າກໍບໍ່ມີໃຜຢູ່. ແຕ່ວ່າລາວນີ້ບໍ່ມັກລູກເຂີຍ. ລາວຮ້າຍລູກເຂີຍ ບໍ່ມັກ ລາວບໍ່ເອົາ ບໍ່ແຕ່ງ ລາວບໍ່ເອົາ. ເພິ່ນນັ້ນກໍບໍ່ມີຫຍັງ. ຄືພໍ່ນີ້ຢາກໄດ້ຄ່າສິນສອດຄ່າດອງ. ຍາກທາງບ້ານກໍບໍ່ ໄປທາງບ້ານບໍ່ໃຫ້ຢູ່ ບໍ່ມີສຳມະໂນ ບວກກັບບ້ານພ້ອມເນາະ. ໂດຍ ບວກກັບທາງບ້ານເພິ່ນນຳແດ່ຫັ້ນແຫຼະ ພີ່ນ້ອງ ມັນບໍ່ມີສຳມະໂນຄົວ. ຢ້ານເປັນນັ້ນມານີ້ ມັນຍາກ. ເພິ່ນວ່າແນວນີ້ເດ້ ເພິ່ນກໍເລີຍບອກ ແລ້ວກໍເຂົ້າໄປ. ວ່າເຈົ້າບໍ່ສົ່ງດອກບາດນີ້ເນາະ ບໍ່ສົ່ງວ່າເຂົາຊິ ບໍ່ມາດອກ ບໍ່ມາເນາະ. ໂດຍ ມາກໍສ້າງສານຳກັນຢູ່ບໍ່ລະ? ກໍເຮັດແບບນີ້ໄດ້ເນາະ ກໍເຮັດແບບນີ້. ກໍກແກັກນຳກັນເນາະ. ໂດຍ ຕ່າງຄົນຕ່າງບໍ່ມີເດ້. ໂອ້ຍ ພີ່ນ້ອງເອີຍເນາະ ລຳບາກ ລຳບາກ ລຳບາກ. ເອົາ ຊັ້ນສູ້ໆເດີເອື້ອຍເດີ. ໂດຍ ໂດຍ ສູ້ໆ ສູ້ໆ ແລ້ວຈັ່ງວ່າກັນອີກເທື່ອເນາະ. ໂດຍ ມາ ສະບາຍດີ ສະບາຍດີ ພີ່ນ້ອງເອີຍ. ໂອ້ຍເນາະ ໄປຊັ້ນ ຄືຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ທາງບ່າວຈິດເອງກໍໄດ້ ຢູ່ເຮືອນກໍດິນເພິ່ນເນາະ. ຢູ່ເຮືອນກໍດິນເພິ່ນ ພີ່ນ້ອງເອີຍເນາະ. ເປັນແບບວ່າຄືຖ້າພໍ່ນີ້ລາວ ເວົ້າຂໍອະນຸຍາດນຳເດີ ພີ່ນ້ອງເນາະ ຈາກທີ່ບ່າວຈິດຮູ້ກັນດີຫັ້ນນະ ວ່າທັງລູກເຕົ້າຢູ່ນຳບໍ່ໄດ້ ຄົນເຖົ້າຄົນແກ່ເວົ້າເປັນຄືວ່າແຫຼະ ພີ່ນ້ອງເອີຍ. ເຮົາກໍບໍ່ຈັກເນາະ ເຮົາກໍໄດ້ມີແຕ່ວ່າ ເອົ້າ ຈັ່ງໃດກໍຄືເວົ້າແຫຼະເນາະ ລູກເຕົ້າ ຈັ່ງໃດກໍພໍ່ຕົວເອງເນາະ. ມີຫຍັງກໍເບິ່ງແຍງກັນເອົາຫັ້ນແຫຼະເນາະ. ແຕ່ວ່າທາງເອື້ອຍລາວກໍຍື່ນຢູ່ ພີ່ນ້ອງເນາະ ຍື່ນຢູ່ ຍື່ນຢູ່ໃນເລື່ອງຄຸມຢູ່ຄຸມກິນກໍໄດ້ຍື່ນຢູ່ ພໍ່ຕົວເອງຫັ້ນແຫຼະ. ແຕ່ວ່າລາວນີ້ຊິອາໄສລູກເຕົ້າຜູ້ມີເນາະ ລູກເຕົ້າຜູ້ມີເນາະ ຄືແພງຜູ້ມີ ຄືເວົ້າຫັ້ນແຫຼະເນາະ. ຄືທາງເອື້ອຍນີ້ລາວກໍບໍ່ມີເດ້ ມັນກໍຊິມີອຸປະສັກຫຼາຍຢ່າງຫຼາຍແນວຢູ່ຫັ້ນແຫຼະ. ໄດ້ຜົວມາ ຄຳວ່າບໍ່ໄດ້ຄ່າສິນສອດຄ່າດອງ ກໍໃຫ້ເຂົາເຈົ້າປະເລີກລາກັນໄປແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ລາວເອງກໍ ໂອ້ ເປັນຕາອຸກໃຈຫັ້ນແຫຼະ ລາວກໍໄດ້ເນາະ. ເອົາ ມີແຕ່ວ່າເປັນຈັ່ງໃດກໍ ເລື່ອງລາວກໍຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ບ່າວຈິດເບິ່ງນີ້ ພໍ່ນີ້ຢູ່ເຮືອນຕ່າງຫາກເນາະ ລູກນີ້ ດິນນີ້ເປັນດິນພໍ່ໄປເນາະ ດິນພໍ່. ແຕ່ວ່າຢູ່ໄດ້ພີ່ນ້ອງເນາະ ຢູ່ໄດ້ ແຕ່ວ່າຢູ່ເຮືອນພຸ້ນຢູ່ບໍ່ໄດ້ເນາະ ເຮືອນພຸ້ນນະ ເພາະວ່າບໍ່ໄດ້ຢູ່ນຳກັນເນາະ. ເອົາ ຈັ່ງໃດກໍໄດ້ ອົດທົນເອົາ ສູ້ໆເນາະ. ມີແຕ່ວ່າພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ບ່າວຈິດເອງຊິມາຢ້ຽມມາຢາມລາວ. FC ກໍຄອມເມັນກັນເຂົ້າມາແດ່ເດີພີ່ນ້ອງເດີເນາະ. ໄປຊັ້ນພີ່ນ້ອງເອີຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເນາະ. ໂດຍ ພີ່ນ້ອງເອີຍ.